ສະບາຍດີເນາະທຸກຄົນເນາະ, ມື້ນີ້ກໍຊິມາສອນວິທີການ ຖ້າຫາກວ່າໃຜລືມລະຫັດ ID ເກມ eFootball ເນາະທຸກຄົນເນາະ, ກໍສາມາດປ່ຽນໄດ້ເນາະທຸກຄົນເນາະ. ກົດເຂົ້າໄປທີ່ Safari ເນາະທຸກຄົນເນາະ. ວິທີປ່ຽນລະຫັດເນາະ ບໍ່ໄດ້ຍາກເລີຍເນາະທຸກຄົນເນາະ. ກົດເຂົ້າໄປເລີຍ ເຂົ້າໄປທີ່ My Konami ເນາະທຸກຄົນເນາະ. ພິມຕາມນັ້ນເລີຍ ຕາມຂໍ້ຄວາມ. ກົດເຂົ້າໄປທີ່ Login ເນາະທຸກຄົນເນາະ. ຕົວນີ້ ລະຫັດ ID ທີ່ເຮົາເຄີຍເຂົ້າເນາະ. ຖ້າວ່າເຮົາຕ້ອງການກູ້ ID ຕົວໃດ ເຮົາກໍກົດເຂົ້າໄປທີ່ Login ທາງຂ້າງ ທາງລຸ່ມເນາະ. ມັນຈະຂຶ້ນມານະ ໃຫ້ເຮົາປ້ອນ ID ໃໝ່ໃສ່ເນາະທຸກຄົນເນາະ. ກົດປ້ອນ ID ໃສ່ເລີຍເນາະ, ປ້ອນລະຫັດ ID ເຮົາໃສ່ ປ້ອນໃສ່ເຂົ້າໄປເລີຍນະທຸກຄົນເນາະ. ກົດເຂົ້າໄປ ໃສ່ເຂົ້າໄປແລ້ວ ເຮົາກໍຄ່ອຍນຳຫຼັງເນາະ ໄປເນາະທຸກຄົນເນາະ. ກົດເຂົ້າໄປທີ່ Login ເນາະທຸກຄົນເນາະ. Login ມາທີ່ນີ້ ເຮົາບໍ່ຈື່ລະຫັດເນາະທຸກຄົນເນາະ, ບໍ່ຈື່ລະຫັດຂອງເຮົາເນາະ. ກົດເຂົ້າໄປທີ່ Forgot your password. ຕົວນີ້ອ່ານຖືກບໍ່ຖືກ ຂໍໂທດຂໍອະໄພນຳເນາະທຸກຄົນເນາະ. ກົດເຂົ້າໄປເລີຍ. ໂອເຄ ກົດຕົວນີ້ເລີຍທຸກຄົນເນາະ, ກົດເຂົ້າໄປເລີຍ. ກົດເຂົ້າໄປ ເຂົ້າມາທາງນີ້ ເຮົາກໍໃສ່ອີເມວທີ່ເຮົາຕ້ອງການກູ້ເນາະ. ອີເມວທີ່ເຮົາຕ້ອງການກູ້ລະຫັດທີ່ເຮົາລືມ ເຮົາບໍ່ຈື່ເນາະ, ໃສ່ເຂົ້າໄປເລີຍນະທຸກຄົນເນາະ. ໃສ່ເຂົ້າໄປເລີຍ ກົດເຂົ້າໄປເລີຍເນາະ. ເຮົາຕ້ອງການກູ້ອີເມວຕົວນີ້ ເຮົາກໍໃສ່ເຂົ້າໄປເລີຍນະທຸກຄົນເນາະ. ຂໍໂທດທຸກຄົນເນາະ ມີສຽງດັງໜ້ອຍໜຶ່ງ ລົບກວນແດ່. ຂ້າງບ້ານເຂົາເຮັດວຽກ. ກົດ Next ເລີຍນະທຸກຄົນນະ, ກົດ Next ເລີຍ. ກົດ Next ແລ້ວ ລະຫັດເພິ່ນກໍຈະສົ່ງໄປທີ່ອີເມວຂອງເຮົານະທຸກຄົນຄັບ. ເຂົ້າໄປທີ່ອີເມວ ເພາະວ່າມັນແຈ້ງເຕືອນມາທາງອີເມວແລ້ວເນາະ. ແຕ່ຕອນນີ້ເຮົາບໍ່ໄດ້ຢູ່ອີເມວນີ້ ເຮົາກໍເລືອກອີເມວໃໝ່ນະທຸກຄົນເນາະ. ອີເມວຂອງເຮົາກໍຄືອີກອີເມວໜຶ່ງນະທຸກຄົນເນາະ ທີ່ເຮົາຕ້ອງການກູ້ ເພາະວ່າເຮົາຕ້ອງການກູ້ອີເມວຕົວໃດ ເຮົາກໍຕ້ອງກົດເຂົ້າໄປ Login ອີເມວນັ້ນເນາະ. ນີ້ຄັບ ກົດເຂົ້າມານີ້ແລ້ວ ກົດເຂົ້າໄປທີ່ໜັງສື ຕົວໜັງສືຫຼາຍໆນະທຸກຄົນເນາະ ສາມແຖວນັ້ນເນາະ ໜັງສືສີຟ້ານະ. ໂອເຄ ກົດເຂົ້າໄປທີ່ Safari ເນາະ. ກົດເຂົ້າໄປ ແລ້ວນີ້ກໍຄືໃຫ້ເຮົາໃສ່ລະຫັດໃໝ່ເນາະ ທີ່ເຮົາຕ້ອງການສ້າງລະຫັດໃໝ່ນະທຸກຄົນເນາະ. ກົດຕົວນີ້ນະທຸກຄົນເນາະ. ຖ້າວ່າເຮົາຕ້ອງການສ້າງລະຫັດໃໝ່ ກົດຕົວນີ້ເນາະ, ກົດໃສ່ໄປເລີຍທຸກຄົນ ກົດໃສ່ໄປເລີຍ. ກົດໃສ່ໄປເລີຍນະທຸກຄົນເນາະ. ໃສ່ເຂົ້າໄປແລ້ວ ກົດເປີດເນາະ, ກົດເປີດໃຫ້ເຫັນເລີຍນະທຸກຄົນເນາະ. ໂອເຄ ກົດໄປເລີຍ. ປ່ຽນແລ້ວເຮົາກໍຕ້ອງກົດທີ່ ຄັບ ນີ້ຮຽບຮ້ອຍເນາະ. ນີ້ຄືເຮົາປ່ຽນແລ້ວເນາະທຸກຄົນເນາະ. ຖືວ່າປ່ຽນເປັນອັນສຳເລັດເນາະທຸກຄົນເນາະ. ຖ້າເປັນມາໜ້ານີ້ເນາະ ຖືວ່າເຮົາປ່ຽນສຳເລັດແລ້ວເນາະທຸກຄົນ. ຕໍ່ມາ ບັດນີ້ເຮົາກໍຈະມາໜ້າເກົ່າເນາະ. ທຸກຄົນຈື່ໄດ້ບໍ່ວ່າເຮົາເຂົ້າໄປທີ່ໜ້າໃດເນາະທຸກຄົນເນາະ. ເຂົ້າມາທີ່ໜ້າເກົ່າເນາະ ມາທົດສອບວ່າລະຫັດເຮົາສ້າງນີ້ມັນສຳເລັດບໍ່ ມັນໃຊ້ໄດ້ບໍ່ເນາະທຸກຄົນເນາະ. ລອງມາທົດສອບເບິ່ງເນາະ ວ່າລະຫັດເຮົານີ້ມັນຈະ ເຮົາປ່ຽນແລ້ວ ເຮົາປ່ຽນໄດ້ຫຼືບໍ່ເນາະ. ທົດສອບ ກົດອີເມວເຮົາເຂົ້າໄປເນາະ ແລ້ວກໍກົດລະຫັດເຮົາເຂົ້າໄປເນາະທຸກຄົນເນາະ. ຮອດໜ້ານີ້ເຮົາກົດລະຫັດທີ່ເຮົາປ່ຽນເມື່ອກີ້ນະທຸກຄົນເນາະ, ກົດລະຫັດທີ່ເຮົາປ່ຽນບາງຢ່າງນີ້ ກົດໃສ່ ກົດເຂົ້າໄປເລີຍທຸກຄົນ. ກົດໃສ່ແລ້ວ ເຮົາກໍມາໝາຍຕິກສະຕິກເກີລາບູບູເນາະ ທີ່ວ່າມັນໃຫ້ເຮົາສາມໂຕເນາະ. ກົດເຂົ້າໄປ ຮຽບຮ້ອຍທຸກຄົນເນາະ. ມັນຈະສົ່ງລະຫັດຂຶ້ນໃຫ້ອີເມວເຮົາເນາະ ລະຫັດຫົກຫຼັກເນາະ. ເນາະ ມາທີ່ໜ້ານີ້ຖືວ່າເອົາລະຫັດເນາະ ຮັບລະຫັດແລ້ວທຸກຄົນເນາະ. ລະຫັດມາແລ້ວເນາະທຸກຄົນເນາະ. ລະຫັດກໍຄື 056249 ເນາະທຸກຄົນເນາະ. 249 ແລ້ວເຮົາກໍ ບັດນີ້ເຮົາກໍຈະເອົາໄປກອກໃສ່ເນາະ 056249 ເນາະ. ກົດ Next ເລີຍນະທຸກຄົນເນາະ. ມາຮອດດ້ານນີ້ຖືວ່າສຳເລັດເນາະ ຖືວ່າເຮົາສາມາດເອົາເຂົ້າໄປລັອກອິນທີ່ຕົວເກມອີຟຸດບອນໄດ້ເລີຍ.